ສະບາຍດີເດີທຸກຄົນ ສະບາຍດີຕອນແລງຈາກເວນິດອີກເທື່ອໜຶ່ງທຸກຄົນ. ຕອນແລກວ່າ EP 9 ວ່າຊິກັບເນາະ ແຕ່ວ່າກົບລືມໄປໝ່ອງນີ້ ສະຖານທີ່ເອີ້ນ Bridge of Sighs ຫຼືວ່າ Ponte dei Sospiri. ມັນເປັນອີກຈຸດໜຶ່ງນະທຸກຄົນ ຈຸດທີ່ວ່າຕ້ອງໄປເຊັກອິນ. ໄປ ດຽວກົບໄປຮອດພຸ້ນແລ້ວຊິອ່ານປະຫວັດໃຫ້ທຸກຄົນຟັງ. ມີຊາແນວອີກ ແຖວຊັອບປິງເດ້ນີ້. ອັນນີ້ເຟີຣາກາໂມແບຣນ ໂອ້ ແບຣນເນມມີຫຼາຍເດ້ທຸກຄົນຢູ່ນີ້. ແບຣນຫຍັງອີກອັນນີ້? ໂອ້ ຂອງແບຣນເນມຢູ່ລະແວກນີ້ເບິດທຸກຄົນ. ຄອນໂດລາ ຫຼາຍລຳເນາະ. ນີ້ ເວີຊາເຊ ວາເລນຕິໂນ ປຣາດາ ໂອ້ ຢູ່ພີ້ເບິດຂອງແບຣນເນມ. ໂອ້ ອັນນີ້ກໍງາມເລີຍ. ງາມເນາະ ປຣາດາ. ໂອ້ ລະແວກນີ້ເປັນບ່ອນຊັອບປິງທຸກຄົນເດີ. ແບຣນອີ່ຫຍັງອັນນີ້? Cartier coming soon. ອັນນີ້ ບາເລນເຊຍກາ ບາລອງເຊຍກາ ພາສາໄທເອີ້ນເນາະ. ໂອ້ ອັນນີ້ລຸຍ. ຊັອບ ໂອ້ ຄົນເຕັມເລີຍເວີຍ. ຈິມມີຊູ ນີ້ ດີອໍ. ນີ້ແມ່ນຫຍັງ ແຊນ ລໍເຣນ. ນີ້ເຮີເມດທຸກຄົນ. ເຟັດຕີ້ ໂອ້ ແບຣນເນມຢູ່ນີ້ເຕັມເລີຍ. ຊາແນວ. ໂອ້ ທາງໜ້າງາມເລີຍ. ໂອ້ ຢູ່ນີ້ງາມທຸກຄົນ ໂລ່ງເລີຍ. ໂອ້ ວ້າວ ເປັນລານໂລ່ງໆເລີຍ ແລ້ວຈະມີອັນນີ້ ໂບດບໍ່ອັນນີ້? ໂອ້ ງາມເລີຍ ເບິ່ງແມ. ງາມ ງາມ. ເບິ່ງຕຶກຈະເປັນຈັ່ງຊີ້ເລີຍເນາະ ລຽນໄປເລີຍນະພຸ້ນ. ໂອ້ ຄົນມັນກໍຫຼາຍ ແລ້ວເດີ່ນຈະເປັນລານກວ້າງໆ ແມ່ນບໍ່? ຕຶກຈະອ້ອມເປັນຈັ່ງຊີ້ທຸກຄົນ ອ້ອມໄປ ເຫັນບໍ່? ອ້ອມປຶບ ປຶບ ປຶບ ໄປພຸ້ນ. ໂອ້ ມຸມນີ້ກໍຕ້ອງເປັນຈຸດເຊັກອິນຖ່າຍຮູບແລ້ວນີ້. ໂອ້ ນົກກໍບິນຕາມພຸ້ນ. ຢູ່ທາງໜ້ານີ້ຕົວະນີ້. ຟີລແບບຄືວັງເນາະທຸກຄົນ. ດຽວກົບເບິ່ງຂໍ້ມູນກ່ອນວ່າແມ່ນຫຍັງ. ໂອ້ ເຊນມາກ ເຊນມາກ ຕົວນີ້ ບາຊິລິກາ. ຊື່ນີ້ອ່ານຜິດຕະຫຼອດເນາະທຸກຄົນ. ເອົ້າ Basilica di San Marco. Basilica di San Marco. Basilica di San Marco. ໂອ້ໂຫ ງາມ. ຕ້ອງໄດ້ຖ່າຍຮູບແລ້ວແຫຼະແບບນີ້. ໂອ້ໂຫ ທຸກຄົນ ຮອດແລ້ວ ເວນິດ ບາຊິລິກາ ຫັ້ນແຫຼະ. ສະຖານທີ່ເອີ້ນຍາກເນາະທຸກຄົນ ກົບບໍ່ຈື່ເລີຍ. ເອົາ ສະຖານທີ່ເອີ້ນວ່າ ບາຊິລິກາ Basilica di San Marco. Di San Marco. ໂອ້ ທຸກຄົນ ກໍໄປເບິ່ງປະຫວັດມາແຫຼະ. ອັນນີ້ເຂົາເຈົ້າເອີ້ນວ່າ Saint Mark's Basilica ນີ້ແຫຼະ ແລະ ຫຼືວ່າອ່ານເປັນພາສາອີຕາລີກໍຄື Basilica di San Marco. ອັນໂຕອັນເວົ້າຍາກໆກັນເນາະ ມື້ກີ້ນີ້ນະທຸກຄົນ. ອັນນີ້ຄືໂບດທີ່ສຳຄັນຂອງເມືອງເວນິດເດ້ທຸກຄົນ. ອັນນີ້ຄືໂບດທີ່ສຳຄັນໃນເມືອງເວນິດເລີຍເດ້ທຸກຄົນ. ສ້າງຕັ້ງຕັ້ງແຕ່ສະຕະວັດທີ 19 ພຸ້ນ. ໂອ້ໂຫ ເພື່ອເກັບພະສົບຂອງນັກບຸນເຊນມາກ. ສະຖາປັດຕະຍະກຳ ອັນນີ້ເຂົາເຈົ້າເອີ້ນແບບໄບແຊນທາຍທຸກຄົນ, ໂດດເດັ່ນດ້ວຍໂດມ ແລະ ໂມເສກສີທອງ ສວຍງາມເນາະ. ອັນນີ້ກະເວົ້າງ່າຍໆ ກະເປັນສູນກາງສາສະໜາທີ່ສຳຄັນຂອງປະເທດອີຕາລີອີກໜຶ່ງຈຸດທຸກຄົນ. ນີ້ ງາມແຫຼະ. ກະມີຕົວນີ້ໃຫຍ່ໆ ສູງໆ. ໂອ້ ພິລຶກທຸກຄົນ ຄົນບັກຫຼາຍໜຶ່ງ ເບິ່ງແມ. ເຂົ້າໄປໃນໜ້າຈະເສຍເງິນເນາະ ຄົນຫຼາຍແຮງ. ກຸ່ມທົວບໍ ກຸ່ມທົວກໍຫຼາຍ ແລ້ວເຫັນຈີນຫຼາຍເລີຍທຸກຄົນເດ້ ຈີນ ເກົາຫຼີ ແລ້ວພວກຄົນຢູໂຣບເນາະ ເປັນທົວກໍມີ. ເຂົາເຈົ້າຈະໃສ່ອັນຫູຟັງເນາະ ອອກຫຼາຍ. ຈີນນີ້ໄປທຸກປະເທດເລີຍເນາະ ຍົກເວັ້ນອິນເດຍ ເພາະວ່າອິນເດຍແບນເດ້ທຸກຄົນ. ໄປອິນເດຍນີ້ບໍ່ເຫັນຈີນ. ໄປ ບັດນີ້ເຮົາຈະໄປເບິ່ງ The Bridge of Sighs. ເອົ້າ ເວົ້າບໍ່ຖືກອີກເດ້ Bridge. ໂອ້ຍ ຫັ້ນແຫຼະທຸກຄົນ ຂົວອັນນັ້ນເນາະ Bridge of Sighs ເອີ ຫັ້ນແຫຼະ. ໄປ ໂອ້ ງາມ. ມີໂຟໂຕ້ເຊີວິດອີກເດ້ ຖ່າຍຮູບອີກເດ້. ໂອ້ ມີແຕ່ນັກທ່ອງທ່ຽວ ນັກທ່ອງທ່ຽວເຕັມເລີຍ. ຈະມີພວກຕຳຫຼວດຍ່າງເລາະເນາະທຸກຄົນເນາະ. ເອົາມາເຕັມເລີຍ. ຢູ່ພຸ້ນ ຂົວໂຕກົກເວົ້າ. ກົບພັກຫັ້ນຢູ່ຝັ່ງພຸ້ນເດີທຸກຄົນ ຢູ່ຝັ່ງພຸ້ນເລີຍ ກົງກັນຂ້າມນີ້ເລີຍ. ອໍ ຂົວໂຕນີ້ທຸກຄົນ ເຂົາເຈົ້າເອີ້ນວ່າສະພານແຫ່ງສຽງຖອນຫາຍໃຈທຸກຄົນ ເພາະວ່າ ເວົ້າງ່າຍໆ ກະຜູ້ໃດທີ່ຕິດຄຸກໃນຍຸກນັ້ນເນາະ ກໍຕ້ອງຍ່າງກາຍສະພານໂຕນີ້ທຸກຄົນ ກາຍຂົວໂຕນີ້ເນາະ ແລະ ທຸກຄົນກໍຈະເຫັນເມືອງເວນິດເປັນເທື່ອສຸດທ້າຍກ່ອນຖືກກັກຂັງ ຫຼືວ່າກ່ອນຖືກຕັດອິດສະຫຼະພາບຫັ້ນນະທຸກຄົນ ແລ້ວກໍມີແຕ່ຄົນໂສກເສົ້າຫັ້ນແຫຼະ. ສະພານໂຕນີ້ເຊື່ອມຕໍ່ລະຫວ່າງຄຸກກັບພະລາຊະວັງທຸກຄົນ. ນັກໂທດຈະໄດ້ຍ່າງຜ່ານສະພານໂຕນີ້ກ່ອນຖືກຄຸມຂັງ ແລະ ຈະເຫັນເມືອງເວນິດເປັນເທື່ອສຸດທ້າຍ ຈຶ່ງເອີ້ນວ່າສະພານແຫ່ງສຽງຖອນຫາຍໃຈ ໂຕນີ້ແຫຼະ. ຕ້ອງຍ່າງກາຍໂຕນີ້ກ່ອນໄປຖືກຄຸມຂັງ. ຟີລດຽວແບບ ຟີລດຽວແບບ ໂອເຄ ເບິດແຫຼະ ກູຊິໄດ້ໄປຢູ່ໃນຄຸກແຫຼະ ເບິດແຫຼະ ອິດສະຫຼະພາບ. ນີ້ແຫຼະ ຂົວໂຕນີ້ແຫຼະທຸກຄົນ ນັກໂທດຈະໄດ້ຍ່າງຂ້າມອັນນີ້ ໜ້າຈະເປັນຄຸກເນາະ ເພາະເຫັນມີເຫຼັກກັກຂັງຢູ່ ເຫັນບໍ່ ເຫຼັກໆ. ຊິໝົດອິດສະຫຼະພາບກໍຍ່າງຂ້າມຂົວໂຕນີ້ ແລ້ວກໍຫຼຽວເຫັນເມືອງມາຝັ່ງນີ້ເປັນເທື່ອສຸດທ້າຍ. ໂອ້ ຝັ່ງນັ້ນກໍຈະເປັນເມືອງຄືກັນ. ເບິ່ງເດີທຸກຄົນ ອໍ ເຫຼັກບັກໃຫຍ່ ນີ້ໜ້າຈະເປັນຄຸກບໍ ແມະ ເຫຼັກ ເຫັນບໍ່ ເຫຼັກນະ ໂຄດໃຫຍ່. ຟີລດຽວບ້ານເຮົາເນາະ ມີຈັ່ງຊີ້ ເຮັດຂາຍບູດ ຂາຍເຄື່ອງທຸກຄົນ ແລ້ວກໍຈະມີພວກຫຍັງ ຂາຍນ້ຳດື່ມ ຂາຍເບຍ ຂາຍຫຍັງ. ເຮົາໄດ້ກິນຊາເວີຍຢູ່ນີ້ ແວ່ນຕາ ຂອງທີ່ລະລຶກຕ່າງໆ ຫັ້ນແຫຼະທຸກຄົນ. ນີ້ເປັນທ່າເຮືອເລີຍເນາະທຸກຄົນ ເປັນທ່າເຮືອທີ່ວ່າກົບຈະຂ້າມໄປນີ້ກໍໃກ້ໆ ນີ້ເລີຍເດ້ ມັນກັບ. ໂອ້ ໄປຮອດສຸດພຸ້ນນະ ລອງຍ່າງໄປເບິ່ງກ່ອນຊະ. ໂອ້ ຄົນມີຫຼາຍ. ເດ້ ງາມ ຄອນໂດລາ ງາມເລີຍ. ມີແຕ່ແລ້ມອີກແລ້ວ ໄອສະຄຣີມ Good drink. ໂອ້ ເວນິດນີ້ ມາທ່ຽວວັນເດກະຈົບເດີທຸກຄົນ ແບບມື້ດຽວນະ ມາທ່ຽວແຕ່ເຊົ້າເລີຍຊີ້ ບໍ່ຈຳເປັນຕ້ອງພັກຢູ່ໃນເວນິດ ຢູ່ໃນເກາະນີ້ເນາະ ມາແບບໄປກັບໄດ້ເລີຍ. ຂາຍຮູບພາບອີກເນາະ ສິລະປະ. ໜ້າກາກ ກັບອັນນີ້ຮູບປັ້ນທຸກຄົນ. Sorry. ເອົາ ທຸກຄົນ ວັນນີ້ກົບກະຊິກັບໄປໂຮສເທວກ່ອນ ຂີ່ເຮືອໄປຄືເກົ່າເນາະ. ເດ້ ໂຮສເທວຢູ່ຝັ່ງນີ້ ໃກ້ໆນີ້ເລີຍ. ຊື້ປີ້ກ່ອນ ຊື້ເປັນສອງມື້ເລີຍເນາະ ມັນຈຶ່ງງ່າຍ. ເອົາ ພໍດີສອນທຸກຄົນຊື້ປີ້ເລີຍນີ້ ເລືອກພາສາ buy ticket ນີ້ ຕົວນີ້ເນາະທຸກຄົນ ໂບດ 48 ຊົ່ວໂມງ ໜຶ່ງອັນ ເຄຣດິດກາດ. ແທັບ ຕິດລົບແລ້ວເດ້ ຈັກອັນນັ້ນເນາະ ໂດລາເນາະ 40 ປາຍພຸ້ນແຫຼະ. ເຮົາລືມຊື້ແຕ່ມື້ວານທຸກຄົນ ແຕ່ກະຢ່າມັນເນາະ ປະສົບການ 41 ດອນ. ໂອ້ໂຫ ໄດ້ຕົວນີ້ມາ ບຸບເຟ ມື້ອື່ນກະບຸບເຟທຸກຄົນ. ມານີ້ປຶບແລ້ວກະຕ້ອງແທັບ ຕ້ອງແທັບນີ້ ຕຶດ. ຄັນບໍ່ເຮັດກະໄດ້ເນາະ ແຕ່ວ່າຄັນເຂົາຈັບໄດ້ມາແລ້ວ ໜັກເນາະທຸກຄົນ ປັບໃໝໜັກ. ເຮົາກະເຮັດຈັ່ງຊີ້ເອົາດີກ່ອນ ຕາມລະບຽບເຂົາເຈົ້າເນາະ ມາທ່ຽວກະແພງກະຈຳເປັນແຫຼະ ຄົນອື່ນກະເຫັນເດ້ ບໍ່ມີແຕ່ເຮົາເນາະ. ຕອນນີ້ຕາເວັນກຳລັງຊິຕົກທຸກຄົນ ໂອ້ ງາມເດ້ທຸກຄົນ. ຈະມີ 35 ເນາະ 35 ຢູໂຣ ບັດນີ້ໄວ້ຕິດກ່ອນ. ນີ້ທຸກຄົນ ພໍດີຕາເວັນກຳລັງຊິຕົກ ງາມ. ກົບໄປສອງສະຖານີເນາະ ບໍ່ໄກທຸກຄົນ. ເບິ່ງມຸມນີ້ ໂອ້ໂຫ ງາມ. ຟີລດຽວກັບໄປສະວິດເນາະ ກະຕ້ອງຊື້ສະວິດພາສທຸກຄົນ. ມາເວນິດກະຕ້ອງເວນິດພາສ ຊື້ບຸບເຟນີ້ນະ ເປັນຕົວ. ງາມເດີທຸກຄົນ ຕາເວັນກຳລັງຕົກ ໂຄດງາມເລີຍ ແບບແສງຕາເວັນມັນສ່ອງໃສ່ທະເລນີ້ນະ ງາມ. ໂອ້ ງາມທຸກຄົນ. ເຮົາຊື້ອັນປີ້ບຸບເຟແລ້ວເນາະ ບັດນີ້ເຮົາກະຊິໄປເລາະໃຫ້ມັນໄປທຸກບ່ອນແຫຼະ ກະຊິໄປເລາະໃຫ້ຄຸ້ມທີ່ສຸດແຫຼະທຸກຄົນ. ຕາມມາຂີ່ເຮືອ ມື້ເຊົ້ານີ້ກະເສຍໄປແລ້ວ 12 ດອນ ມື້ວານນີ້ກະ 12 ດອນ ບວກມື້ນີ້ອີກທຸກຄົນ ໂອ້ໂຫ ເກືອບ 70 ດອນເນາະ ຄັນໄລ່ເປັນໂດລາເດ້. ມື້ວານນີ້ກະ 10 ຢູໂຣ ມື້ເຊົ້ານີ້ 10 ຢູໂຣ ໃສ່ 35 55 ຢູໂຣ ຄ່າເຮືອທຸກຄົນ ສະເພາະຄ່າເຮືອຊື່ໆເດ້. ຜູ້ໃດມາເນາະ ຫ້າມເຮັດແບບກົບເດີທຸກຄົນ. ຄັນມາສອງມື້ກະຊື້ຕັ້ງແຕ່ແລກເລີຍ two day ກົບພັດ ນີ້ແຫຼະ ບໍ່ໄດ້ສຶກສາຂໍ້ມູນກ່ອນເນາະ. ໄປມື້ເຊົ້ານີ້ກະ 10 ຢູໂຣ 9 ຈຸດປາຍນະ ໄລ່ເປັນ 10 ເລີຍຊະ ທວນມັນຈຶ່ງຈື່ງ່າຍ 10 ຢູໂຣ. ອັນຕອນກັບ ແລະກົບຊື້ບຸບເຟເນາະ. ໂອ້ຍ ຢ່າມັນຊະ. ມານັ່ງເບິ່ງຕາເວັນຕົກຢູ່ນີ້ທຸກຄົນ ເພາະວ່າກົບເຫັນແລ້ວວ່າມັນຄັກຫັ້ນນະ ເຮົາກະເລີຍຟ້າວກັບມາ ມາຝັ່ງໂຮສເທວກົບນີ້. ມັນຈະມີໝ່ອງນັ່ງຈັ່ງຊີ້ເດ້ ເດ້ ໂຮສເທວຢູ່ຂ້າງໜ້າ ມີບ່ອນນັ່ງຢູ່ຊີ້ ຕາເວັນມັນຈະຕົກຝັ່ງນີ້ ງາມ. ເອົາ ທຸກຄົນ ເຈີກັນຄລິບໜ້າເດີທຸກຄົນ. ຄລິບນີ້ກະເປັນ EP ທີ 2 ເນາະ ພາທຸກຄົນເລາະຢູ່ເວນິສ. ດຽວຂໍຢູ່ກັບຕົວເອງ ເບິ່ງຕາເວັນຕົກດິນກ່ອນທຸກຄົນ. ບາຍບາຍເດີ.